ໃນໂອກາດທີ່ໝູນວຽນຄົບຮອບອີກວາລະໜຶ່ງ ເພື່ອບໍ່ປະຮີດໃຫ້ໝອງ ບໍ່ລະຄອງໃຫ້ເສົ້າ, ປະຊາຊົນເຜົ່າກຶມມຸຢູ່ບັນດາທ້ອງຖິ່ນແຫ່ງຕ່າງໆໃນຂອບເຂດທົ່ວປະເທດ ກໍຄືປະຊາຊົນຢູ່ໃນຫ້າເມືອງທົ່ວແຂວງບໍ່ແກ້ວ ແມ່ນໄດ້ສຸມໃສ່ຫ້າງຫາກະກຽມທຸກເງື່ອນໄຂ ເພື່ອສະເຫຼີມສະຫຼອງບຸນເກີ ຫຼື ບຸນເຕັດນຶມ ສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ໃຫ້ຟົດຟື້ນ. ການເຮັດບຸນປະເພນີຂອງເຜົ່າກຶມມຸແມ່ນໄດ້ຈັດຂຶ້ນໃນລະຫວ່າງເດືອນຈຽງຫາເດືອນຍີ່ ກົງກັບເດືອນ 12 ຕໍ່ໃສ່ເດືອນສາກົນຂອງທຸກໆປີ ເພື່ອວາງສະແດງຜົນຜະລິດຕ່າງໆໃນຮອບໜຶ່ງປີ, ທັງເປັນການເອກອ້າງຄວາມເປັນເອກະລັກ, ສືບສານວັດທະນະທຳ ແລະ ຮີດຄອງປະເພນີອັນດີງາມທີ່ເຄີຍຈັດຕັ້ງປະຕິບັດກັນມາແຕ່ດຶກດຳບັນ ເພື່ອໃຫ້ຄົນຮຸ່ນໃໝ່ໄດ້ຮັບຮູ້ຢ່າງທົ່ວເຖິງ ແລະ ພ້ອມກັນອະນຸລັກປົກປັກຮັກສາຮີດຄອງປະເພນີໄວ້ ໃຫ້ຄົງຢູ່ຄູ່ກັບຊາດລາວ ກໍຄືເຜົ່າກຶມມຸຂອງຕົນຕະຫຼອດໄປ. ຄຳວ່າເກີ ໝາຍເຖິງບຸນຄຸນ, ບໍ່ວ່າຈະເປັນບຸນຄຸນພໍ່ແມ່ ປູ່ຍ່າຕາຍາຍ, ບຸນຄຸນຂອງບັນພະບຸລຸດ ແລະ ບຸນຄຸນເຂົ້າ, ເຜືອກ, ມັນ. ຕາມການເຊື່ອຖືແລ້ວແມ່ນນັບຖືຜີບັນພະບຸລຸດຂອງຕົນ. ເມື່ອຮອດມື້ເຮັດບຸນນີ້, ປະຊາຊົນແຕ່ລະຄອບຄົວໄດ້ສາມັກຄີກັນເປັນຈິດໜຶ່ງໃຈດຽວ ແລະ ຈະເຫັນໄດ້ວ່າມີທັງເຖົ້າແກ່ແນວໂຮມ, ນ້ອຍໜຸ່ມຍິງຊາຍ ໄດ້ພ້ອມກັນປະດັບປະດາເອຍ້ອງ ກໍຄືການນຸ່ງຖືເຄື່ອງຊົນເຜົ່າຂອງຕົນດ້ວຍຄວາມເປັນເອກະລັກ ແລະ ມີຄວາມຍິ້ມແຍ້ມແຈ່ມໃສ. ນອກນີ້ຍັງໄດ້ກຽມໄກ່ຜູ້ໂອກ ແລະ ໄກ່ແມ່ຢ່າງລະໂຕ, ເຫຼົ້າໄຫ, ຜົນຜະລິດ ລວມມີໝາກອຶ, ໝາກໂຕນ, ໝາກແຕງ, ສາລີ, ເຜືອກ, ມັນ, ດອກໄມ້ປະຈຳເຜົ່າ ແລະ ເຄື່ອງຮັບໃຊ້ການຜະລິດ, ເຄື່ອງຮັບໃຊ້ການທຳມາຫາກິນແບບທຳມະຊາດຂອງເຜົ່າ ແລະ ເຄື່ອງໃຊ້ອື່ນໆ ມາວາງໃນພິທີຈັດງານດັ່ງກ່າວ. ໃນງານດັ່ງກ່າວ, ຜູ້ເຂົ້າຮ່ວມກໍຈະໄດ້ຮັບຟັງຄວາມເປັນມາຂອງບຸນເກີ ພ້ອມທັງຈຸດປະສົງ ແລະ ວຽກງານການເຄື່ອນໄຫວຜ່ານມາຂອງບ້ານ ແລະ ມີການບາສີສູ່ຂວັນຜູກຂໍ້ຕໍ່ແຂນໃຫ້ແກ່ແຂກການນຳຂອງແຂວງ, ເມືອງ, ລູກຫຼານ ແລະ ປະຊາຊົນທີ່ມາຮ່ວມຕາມຮີດຄອງປະເພນີ ເພື່ອສົ່ງສິ່ງທີ່ຊົ່ວຮ້າຍໄປນຳປີເກົ່າໃຫ້ໝົດໄປ ແລະ ນຳເອົາແຕ່ສິ່ງດີໆເຂົ້າມາໃນຊີວິດ ແລະ ຄອບຄົວ ໃຫ້ຢູ່ເຢັນເປັນສຸກ, ມີໂຊກມີໄຊຕະຫຼອດໄປໃນປີໃໝ່, ພ້ອມທັງມ່ວນຊື່ນລຳວົງສາມັກຄີ ຊົມການສະແດງສິລະປະວັນນະຄະດີ, ບໍ່ວ່າຈະເປັນບົດຟ້ອນ, ບົດຮ້ອງ, ເຈີມ, ເຕີມ, ຟ້ອນດາບ, ດື່ມເຫຼົ້າໄຫ, ກິນອາຫານພື້ນເມືອງ ແລະ ການສະແດງອື່ນໆ, ເຮັດໃຫ້ບັນຍາກາດມີຄວາມຄຶກຄື້ນມ່ວນຊື່ນ. ການສະເຫຼີມສະຫຼອງບຸນເກີປີນີ້ແມ່ນຈະໄດ້ຈັດຂຶ້ນໃນວັນທີ 9 ມັງກອນ 2026 ຢູ່ບ້ານພູຫວານເໜືອ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ສະນັ້ນຂໍເຊີນຊວນມວນຊົນຊາວແຂວງບໍ່ແກ້ວ ກໍຄືຊົນເຜົ່າກຶມມຸຢູ່ທັງພາຍໃນ ແລະ ຕ່າງປະເທດ, ນັກທ່ອງທ່ຽວພາຍໃນ ແລະ ຕ່າງແຂວງ ເຂົ້າຮ່ວມທ່ຽວຊົມວິຖີການດຳລົງຊີວິດຂອງເຜົ່າ, ທັງເປັນການສົ່ງເສີມການທ່ອງທ່ຽວຢູ່ແຂວງບໍ່ແກ້ວໃຫ້ນັບມື້ຫຼາຍຂຶ້ນ. Gay hơp kung ne tai sư.